ຍັງງົງຢູ່. ໂອ້ ໄປນຳເສີຍ ໄປຊະນະ. ວ້າວຸ່ນເລີຍບັດນີ້. ອັນນີ້ນີ້ ເລືອກເອົາໄວ້ໄປແຈກເດ້. ອັນນີ້ຂອງຜູ້ຍິງນະນີ້. ໃສ່ນ້ຳມັນດີກວ່າ. ອັນນີ້ເອົາມາເຮັດຂາຍໂດຍສະເພາະທຸກຄົນ. ອັນນີ້ກໍໄດ້ ຕອນສວຍເດີ. ມື້ນີ້ນີ້ແມ່ພໍຈິຕາເພິ່ນມາຫຼິ້ນນຳເນາະທຸກຄົນເນາະ ມາແຈກເຄື່ອງແຈກຂອງ. ມື້ນີ້ມີໂອກາດກໍເລີຍແບບວ່າ ນີ້ ປ້າ ເຂົ້າປຽກ 50 ໂລ ປ້າ. ມັນຕ້ອງເຫຼືອ ຖົງນີ້ກໍຍັງເຫຼືອ. ຂ້ອຍວ່າເຫຼືອແນວໃດກໍໄດ້ ສະປີເນາະ. ເຂົ້າປຽກເສັ້ນໃຫຍ່ ປ້າ ແຊບເດ້ນີ້. ອັນນັ້ນແມ່ນເດີ. ອັນນີ້ໜ້າຈະເປັນໝູກອບ ກອບກ່ອນ. ດຽວເອົາເສັ້ນພວກນີ້ໄປໄວ້ກ່ອນເນາະ ແລ້ວເອົາເຄື່ອງນີ້ລົງລຸ່ມໄປແພັກ. ເຮົາກໍຕົ້ມ ເຮົາກໍເບິ່ງກັນ. ໄດ້ ຕົ້ມຈັກໝໍ້ເຍີະເດີນະ ໝໍ້ 100 ລິດ ຫຼື 200 ລິດກໍພໍ. ມື້ຕົ້ມກິນແລ້ວ ໄປທາງເດີ ນີ້ ລູກຊີ້ນເອົາໃສ່ນີ້ ຢ້ານມັນສຸກ ແຊ່ບໍ່? ນີ້ອັນນັ້ນເຮົານີ້ ເຮົາໃສ່ ເອົາໃສ່ເລີຍຊັ້ນປະ ເອົາໃສ່ເລີຍຊັ້ນ. ເຫັນເຂົາເຈົ້າຂາຍ ເຂົາເຈົ້າກໍບໍ່ໄດ້ໃສ່ຕູ້ເຢັນໄວ້ເດ້ ເຂົາກໍເບີຍໄວ້ສ່ວນຫຼາຍນະ ເບີຍບໍ່ເຮີມັນ ເອົາລົງຢູ່ພຸ້ນບໍ່? ເອົາລົງພຸ້ນ ມັນເຢັນຢູ່ພຸ້ນບໍ່? ບໍ່ ເອົາໄວ້ນີ້ແຫຼະ ເພາະວ່າຊິໄດ້ຕົ້ມຢູ່ນີ້ເດ້. ຕ້ອງໄປຕົ້ມຢູ່ແຈຫັ້ນ. ໂອ້ ໂອເຄ ນັ້ນກໍມາເບີຍຊັ້ນນະ. ເອົາລູກ ເອົາຊີ້ນໃສ່. ເຂົ້າຈີ່ນີ້ ຕົ້ນຕານວະ ຂໍກິນຈັກອັນແດ່ ເປົ້າ ກໍເວົ້າໃຫ້ຜົມຜູ້ດຽວເນາະ ຕານເນາະ. ຖົງຢາງຄອບແຄບອັນເດີມີແລ້ວວ່າ ເອົາໄປ ອັນໄປແພັກເຄື່ອງອັນເດີຫັ້ນນະ. ແພັກແລ້ວແມ່ມີຖົງ. ໂອ້ ຖົງເຈ້ຍ ແມ່ມັນມີຂອງກິນ ເຮົາເອົາໃສ່ໃນ. ອໍ ໂດຍ ໂດຍ ຊັ້ນກໍໄດ້. ຢາກໄດ້ຖົງຄືເທື່ອແລກນີ້ກໍບໍ່ໄດ້ ເພາະວ່າໝົດ ໝົດ ເພິ່ນບໍ່ພໍ. ເອົາໝູກອບເອົາໄວ້ນອກຄືກັນ ໝູກອບກໍໄດ້. ໝູກອບໃສ່ນອກບໍ່? ກອບເຈົ້າຂອງກໍໄດ້. ມີແຕ່ລູກຊີ້ນນີ້ແຫຼະຈຳເປັນແທ້ນະ. ສ່ວນພວກນີ້ເອົາໄວ້ລົງລຸ່ມ. ຈະແພັກເຄື່ອງຢູ່ລຸ່ມໂຕນີ້. ເຂົ້າຈີ່ນີ້ເດ້ແມ່? ໄປລຸ່ມຫວາ? ນ້ຳກ້ອນແຖມຈັກຖົງລູກ? ຫຶ? ນ້ຳກ້ອນນີ້ ໄດ້ຫວາ? ນ້ຳກ້ອນນີ້ຊິໄດ້ຊື້ ເຂົ້າໄປຊື້ໃນເມືອງຈັກ 10 ພັນກໍພໍແລ້ວ. ມີໄວຟາຍບໍ່? ມັນຊິຮ້ອນ ບໍ່ໄປແພັກຢູ່ເໜືອບ້ານເລີຍ. ຫຶ? ມັນບໍ່ຮ້ອນຫວາ? ບໍ່ຮ້ອນແລ້ວເດີ. ບໍ່ຮ້ອນ ບໍ່ໄປ ບໍ່ເປັນໄດ້ ຢູ່ລຸ່ມເຢັນກໍ. ຮະ? ນ້ຳຫຍັງ? ກິນນ້ຳນີ້ແລ້ວ ບໍ່ກິນນ້ຳກ້ອນນະ. ບໍ່ມີອັນໃບ ບໍ່ມີອັນໃບແມ່. ເອົາຊື້ເທົ່າໃດມາກໍໄປຊື້. ນ້ຳກ້ອນດຽວລູກຊື້ເອົາກໍໄດ້ ນ້ຳກ້ອນຊື່ໆ. ໄປຊື້ຫຍັງ? ເງິນສະເພາະ. ໄປຊື້ຫຍັງ? ຊື້ນ້ຳກ້ອນ ຊື້ອັນເດີຫັ້ນນະ. ຊື້ 20 ພັນພໍລະ ເອົາເດີ 20 ພັນ. ບໍ່ເປັນຫຍັງດອກ ບໍ່ເປັນຫຍັງ. ຍ່ຽວໃສ່ເອົາໂຕເອງ. ໄປ ຫາເຈົ້າໄປຊື້ເຄື່ອງ. ໄປ. ເອົາລົງກ່ອນ ເອົາລົງກ່ອນ ແລ້ວຈຶ່ງໄປຊື້. ນີ້ລົງກ່ອນ. ໄປ ເອົາລົງ ລົງທາງໃດ? ໂອ້ ໄປນຳເສີຍ ໄປນຳປ້າ ໄປຊະນະ. ໄປບຶ້ນໆ ໄດ້ຍິນວ່າບຶ້ນໆ. ລູກໃຜວະ ຄືມັກທ່ຽວແທ້ວະ? ມັກທ່ຽວສຸດໆເລີຍ ມື່ນຕາ ຢູທູບເບີສອງລໍ້ນີ້ນະ ແຕກຕາປຸບກໍຢາກໄປຫຼິ້ນປັບ. ໄປຫຼິ້ນໝົດມື້ ບໍ່ກິນເຂົ້າກໍໄດ້ອີກ. ມັກທ່ຽວຄືແມ່ນະ ໄປ ແມ່ກໍເລາະຕະເໜືອ ເຮົາໄຕ່ໄດ້ຮອດເໜືອເດ້. ໄປ ໄປເລີຍ ໄປຄານຢູ່ລຸ່ມພຸ້ນ. ໄປ ກິນສົ້ມຫວາ? ມື້ອື່ນກິນສົ້ມບໍ່? ຈີ້ ເອົາບັກມ່ວງກັບອັນນັ້ນລົງມາເລີຍ ບັກມ່ວງເຮົາຢູ່ລຸ່ມນະ. ແມ່ກໍຢາກຢູ່ດອກ ແຕ່ວ່າຢ້ານ ເຈັບທ້ອງ ແຮງວ່າໄຟບໍ່ມາ ນ້ຳບໍ່ມີຢູ່ນີ້ນະ ເຂົ້າຫ້ອງນ້ຳຢູ່ນີ້. ໂອ້ໂຫ ສະອອນ. ແພັກເຄື່ອງແລ້ວ ລະກໍໄປໂຮງແຮມ. ເອີ ຈອງຫ້ອງກ່ອນ ໄປຈອງຫ້ອງກ່ອນ. ນີ້ ໄປທຳໄມ? ນອນໂຕວ່າ ເອີ ໄປຫັ້ນນະ ລາວຊິໄປ ອັນໂຊເຟີລາວຊິໄປຈອງຫ້ອງ ອອກແລ້ວ. ຮະ? ອໍ ຮະ? ຊິໄປໂຮງແຮມກັນຫວາ? ບໍ່ໄປໂຮງແຮມ ໄປໂຮງແຮມກັນແມ່ ເຂົາເຈົ້າຊິໄດ້ສີ່ຫ້ອງແລ້ວ. ໂອ້ ເພິ່ນຈອງຮຽບຮ້ອຍແລ້ວ ຈອງສີ່ຫ້ອງ. ເພິ່ນຈອງສີ່ຫ້ອງໄວ້ແລ້ວ. ເພິ່ນຈອງສີ່ຫ້ອງ ບັດນີ້ມັນມີແຕ່ສາມ ມັນມີແຕ່ສາມຫ້ອງ ບັດນີ້ນະ. ເອົາ ບໍ່ໄດ້ເອົາເງິນຈຳຕິຕົວນັ້ນ. ບໍ່ ໂຕໃດ? ວ້າວຸ່ນເລີຍບັດນີ້. ອັນນີ້ນີ້ ເກືອບເອົາໄວ້ໄປແຈກ. ແນວນີ້ນະ ຜົງແນວນີ້ນະ ໜ້າວ່ານະ ບໍ່ ຜົງແນວນີ້ ເອົາເປີດ ລັກຄັນມາ ມືດໆເນາະບັດນີ້ເນາະ. ເອົາເບີ 1 ເອົາໃສ່ນີ້ ແລ້ວຂຽນເບີ 1 ໄວ້ ບັດຍາມເດັກນ້ອຍມາ ອໍ ຕີນມັນ ໃສ່ເບີ 1 ກໍຊອກ ແຕ່ວ່າລູກສາວຈີ້ມາໃຫ້ກໍຈະເປັນຊຸມ ເອົາແບບວ່າ ເປັນຊຸມ ບາງເທື່ອ ເອົ້າ ຂອງເຮົາໄດ້ຕົວນີ້ ເຮົາກໍບໍ່ຢາກປ່ຽນເດ້ຊັ້ນນະ. ຍາກເດ້ເນາະ ເກີບເນາະ. ຍາກນະ. ເປັນຫຍັງດອກ ບໍ່ພໍດີ ເຂົາຫາກໄປໃຫ້ລູກໃຫ້ຫຼານເຂົາຕໍ່. ແພັກເຄື່ອງຢູ່ ກໍນັ້ນແຫຼະ ແຄ່ນີ້ກໍແມ່ນເກືອບຕົວນີ້ ມາແວະກ່ອນບຶດໜຶ່ງ. ເອີ ບໍ່ມີໝ່ອງຫ້ອຍຢູ່ເທິງເນາະ ອູ້ເນາະ. 130 ເບິ່ງ ຂ້ອຍເຮັດໃຫ້ມາ ເຈົ້າຈັບອັນນີ້ຂ້ອຍ. 130 ຫຼື 132 132. ໄຟບໍ່ມາທຸກຄົນ ບໍ່ມາແຕ່ຄືນນີ້ພຸ້ນນະ. ໂອ້ ແຍ່ໆໆໆ ຂຽນຫົກເຄິ່ງຊັ້ນຫວາ. ເສື້ອຢາກໃສ່ແມ່ຕູ້ໄດ້ຫາ ແມ່ຕູ້. ດຽວກູກໍຊິຫຼິ້ນໝາກອັນນີ້ອີກ. ເອົາອີກແລ້ວ. ອຸ້ຍ ໃຫ້ອຸ້ມເຈົ້າໄດ້ໃດ ມຶງບໍ່ອຸ້ມກູແມ່. ເອົາໄວ້ ຕົກຫົວ ໃຫ້ອຸ້ມເຈົ້າໄດ້ໃດ ຫົວມີແຕ່ຫ້າເພງທີແປດນີ້. ມຶງບໍ່ອຸ້ມແມ່. ໄດ້ບໍ່ເນາະແບບນີ້? ເອົ້າ ເອົາໂທມາກໍມາ ໂອ້ຍ ໂຕະກໍມານຳ ໃຫ້ ໂຕະກໍດັງມາ. ແຮວ ປຶ້ມ ແຮວ ໄປຢູ່ປຶ້ມໄປ. ແມ່ຊິໄປໂຮງຮຽນນະ ລູກເປັນຜູ້ເບິ່ງແລ້ວ ເບີຫຍັງນະ. ໂອ້ ໄດ້ຂອງຝາກຈາກອອສເຕຣເລຍ. ດຽວໆ ມື້ແລງນີ້ຕາຍລະ. ປ້າ ມັນບໍ່ມີ. ແມ່ຍິງຈັກຄົນກໍອູ້ມາ. ດຽວເບິ່ງກ່ອນ ເບິ່ງໂທລະສັບກ່ອນ. ມາ ສອບຄູນສອບປີນນີ້ ຂອງແມ່ຈັນ. ເອົາ ມັນສະຫຼັບກັນ. ອັນເຈົ້າເອົາຕົວນ້ອຍ ຂາຍເອົາຕົວນ້ອຍນະ. ນີ້ລະເນາະ ນີ້ລະ. ໄດ້ ອັນນີ້ຂອງນ້ອງແມ່ຈັນ. ນ້ອງແມ່ຈັນ. ແມ່ຍິງ 50 ອັນ ໄດ້ລວມມາແມ່ຍິງ 59 ຄົນ. ມັກຊະແນ່ເນາະ ເບິ່ງກັນ. ເອີ ຖົງນີ້ລະ ລະຊິມາ ຮະ ຍິງເອົາ ບໍ່ມີຕົວສີຂຽວ ໄດ້ບໍ່ນີ້? ຍິງເອົາ. ໄດ້ແທ້ ໄດ້ບໍ່ກິ ອໍ ນີ້ສີບົວ ນີ້ວ່າກິເອົາໂຕ ເອີ ມັນຮອດ ນີ້ບໍ່ເອົາ ໄດ້ບໍ່ລະ? ແມ່ຍິງ 55 ຄົນ. ໄດ້ ສີຂາວໄດ້ຢູ່. ແລ້ວພວກທີ່ມາລູກວ່າມາໃໝ່ເກົ້າຄົນນັ້ນ. ແຕ່ຢ້ານແຕ່ເປັນສີແຮ່ໃສ່ໄປລະ. 120 ແລ້ວວັນນີ້ເຂົາມາໃໝ່ ເຂົາຊິເປັນ 120 ຄົນ ເອີ 129. ເບິ່ງທ່າຍິງ ເບິ່ງທ່າຍິງເອົາ ໃສ່ລະຍິງໆໃສ່ເອົາເນາະ. ຂອງເຈົ້າຢູ່ ກຳລັງຊຸນລະມຸນ ພວກເຈົ້າແປະກັນ ຊຸນລະມຸນແພັກເຄື່ອງ ກຳລັງວາງແຜນຢູ່. ແມ່ຈັນຊາລາຍດອກ ແມ່ຈັນມັກ ມັກແຮງ. ຜູ້ຄຳກໍມັກຄືກັນ ລາຍລູກໄມ້. ເບິ່ງເສື້ອ ຖືກຄົບເຊັດເນາະ. ຊຸດຜູ້ຍິງນະ ຢູ່ຊິເດີ ຢູ່ນີ້ມັນຊິບໍ່ລູກ ຊຸດອັນນີ້ນະ ໄຟດັບກໍໄຄແຕ່ບໍ່ຮ້ອນເນາະ. ແປດບໍ່ ແປດ ແມ່ນຄົນອາຍຸ 8 ປີ ເກີດ ເອີ ແຄ່ນີ້ລະ ໃຫ້ເຂົານັ້ນເອົາ ກຳລັງຈັດຢູ່ດຽວນີ້ ກຳລັງຈັດສັນຢູ່ ກຳລັງວາງແຜນຢູ່ວ່າຊິເອົາອັນໃດໃສ່ອັນໃດ ເພາະວ່າມານີ້ເພິ່ນຊື້ແນວຫໍ່ພ້ອມ ມາຫໍ່ຢູ່ພີ້ເວີຍ. ຕົ້ມມື້ອື່ນແຕ່ເຊົ້າເນາະ. ມີອັນໃດກໍນ້ຳຕົ້ມ ນ້ຳຕົ້ມເຂົ້າປຽກມີອັນໃດແດ່? ມີອັນໃບເຕີຍ ໃບເຕີຍ ອ້ອຍ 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 ດຽວສັກປີເນາະ ປີ ຮະ ປີ ປ່າ ນີ້ລະຄົນດີ ຂ່າ ຂ່າກໍໄດ້ ຂີງກໍໄດ້ ໃສ່ຂີງ ຄັນເປັນຂີງ ແລະເຫັດຫອມ ເຫັດຫອມມີ ຜູ້ຍິງມີເບີດຽວໝົດຫວາ? ມີຂ່າ ມີຂ່າ ຊຸນລະມຸນຂະໜາດໃດນີ້ ມີກ່ອງມາຄັກໆເດ້ມື້ນີ້ເນາະ ມີກ່ອງຫັ້ນນະ ໃສ່ ມີຖົງໃສ່ເຄື່ອງພ້ອມ. ໃຜມາກໍຄືໄດ້ຖົງອັນນີ້ກັບເລີຍ ສະບາຍເລີຍ. ເປັນຫຍັງ? ຢາກດົບຢາຫວາ? ໂອ້ ຕັດອອກເດີ ໃຫ້ຢູ່ນີ້ລະ. ຕັດອອກບໍ່? ຕັດຕອນອີ່ແມ່ຍັງບໍ່ດູດ. ຍັງໝາຍຍິງຊາຍຫວາ? ອັນນັ້ນຂອງຜູ້ ອັນນັ້ນມັນຂອງຜູ້ຍິງ ໂຕໝູເດ້ງນະ ໝູເດ້ງ ເອີ ໝູເດ້ງຂອງຜູ້ຍິງ ແລ້ວໂຕນີ້ ໂຕນັ້ນນະ ຄືສີບົວນະ ອັນນັ້ນຂອງຜູ້ຍິງ ແລ້ວເຫຼືອນັ້ນມັນຂອງຜູ້ຊາຍ. ຂອງຜູ້ຍິງມີສອງລາຍ ເອີ ນີ້ໂຕນັ້ນຂອງຜູ້ຍິງ. ເອົາໂຕໃຫຍ່ຈຶ່ງເອົາເນາະ ໂຕເນາະ ເອົາໂຕໄປໂຮງຮຽນແລ້ວຈຶ່ງເອົາເນາະ ໂຕ ເອົາໂຕ ເອົາໂຕກໍຢາກ ໂຕກໍຢາກໄດ້ຫວາ? ເອີ ບັດນັ້ນ ອັນນັ້ນຊື້ໃຫ້ດອກ ເອົາໂຕໃຫຍ່ກ່ອນ ໂຕຈຶ່ງເອົາເນາະ ໄປເຮັດຊ່ວຍເດ້ ໄປດູເອີຍ ເອົາໂຕໄປໂຮງຮຽນກ່ອນຈຶ່ງເອົາ ເອົາໂຕນະ ເອົາໂຕໄປໂຮງຮຽນແລ້ວກໍເອົາ. ໝູເດ້ງ ເດ້ງ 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 ເອົ້າ ເດ້ງ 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 ເບິ່ງເພິ່ນຈັດຜູ້ຍິງຜູ້ຊາຍ ດິບດີ. ໂອ້ ຍັງມີຂະໜົມອີກເດ້ນີ້ ເຫັນບໍ່? ແກະເບິ່ງດູ. ໂອ້ ຕ້ອງທວດລົດເລີຍນີ້ ມີຂະໜົມອີກ ເຫຼືອໆ ນີ້ ໄດ້ 13 ຖົງ ແຖມພ້ອມ. ໂອ້ ແຕ່ຂະໜົມນີ້ແຊບເດີ ແຄມປັສ. ໂອ້ ບໍ່ໄດ້ມາເປັນປີແລກເດີວ່າລອງສານ ບໍ່ໄດ້ກິນຂະໜົມມານີ້ດົນໆລະແຮງລະ ແຄມປັສ. ປີນັ້ນໄປໂຮງຮຽນໂພນໄຊເນາະ ປີນີ້ໄປໂຮງຮຽນອັນພູປະມັນ ມາຈາກອອສເຕຣເລຍ. ເອົ້າ ມີໂຟນເຮົາ ຂ້າມນ້ຳຂ້າມທະເລ ເອົາ ຈະເອົາໄປໄວ້ໃສ? ເອົາໄປແຕ້ມໜັງສືໂຕະຫັ້ນເດ້. ສະເພາະ ບຸນດາ ເອົ້າ ອັນນີ້ເອົາໂຕະມາແຕ່ໃສ? ມາແຕ່ ເອົາໂຕະມາແຕ່ກາງນີ້ ເອົາມາວຸ້ນທີ່ນີ້ເລີຍ. ໂອ້ ວຸ້ນອີ່ຫຼີກໍ. ອັນນີ້ເຄື່ອງໄປເຮຍເດີ ໄອ້ແຮວ ໄອ້ແຮວສະບາຍໃຈແຮງ ໄອ້ແຮວນະ. ມີຂະໜົມ ມີ ມີປຶ້ມ ມີເກີບ ມີອັນນີ້ ໜ່ວຍເກັບວິດີໂອ ຂະໜົມ. ຂຶ້ນມາແລ້ວແມ່ບໍ່ເອົາມາໃຫ້ ໃຫ້ວ່າ ກໍຢາກມາເພິ່ນອີກ. ໂອ້ຍ ຂີ່ລົດມັນ ຂີ່ລົດມັນບໍ່ມີໃຫ້ ອຸ້ມໄປຂີ່ລົດນຳກັນແມ່ນ ບໍ່ເຄີຍເຫັນເພິ່ນຈັກເທື່ອ ກໍຍັງໄປນຳ. ຈ້າ ຈ້າ ຈ້າ. ໂອ້ ພໍ່ຈ້ອຍເຝົ້າຮ້ານຄົນດຽວອະ. ເອີ ນີ້ມັນໄຫ້. ສ່ຳນັ້ນກໍຍ່າງແລ້ວນະນີ້ ລຸກຂຶ້ນເອງຢ່າງສະບາຍລະ. ໄປໃກ້ໆ ມາລ່ອງຊານປີນີ້ ຜ່ານມ່ວນຄືເກົ່າບໍ່? ໂອ້ຍ ອອກກຳລັງກາຍໝົດ ສັ່ນໝົດ ທັງໄສ້ທັງພຸງ ສັ່ນບໍ່ຊ້ຳ ປວດທ້ອງ ແຕ່ວ່າມ່ວນ ມ່ວນເນາະ. ຄັນຝົນເຊົາແຮງມ່ວນມື້ອື່ນ. ໂອ້ໂຫ ໂອ້ ໂອ້ ໂອໂຕ້ນີ້ ມ່ວນ ເທິງຊຸ່ມ ເທິງເຢັນ ເທິງປຽກ. ປີ 2 ປີກ່ອນມາອັນ ອ່ອນ ມາໂພນໄຊເນາະ. 2 ປີກ່ອນມາໂພນໄຊ ປີນີ້ມາພູປາມັນ. ລູກພາໄປໝ່ອງໃດບໍ່ຮູ້ແຫຼະ. ພາໄປໝ່ອງໃດກໍໄດ້ໄປໝ່ອງນັ້ນ. ຢ້ານແມ່ໄກ່ແຮງສັ່ນກວ່າເກົ່າ ໄດ້ຂີ່ລົດຊິງເຂົ້າໄປ. ໂອ້ ຄັນໄປຜາແອ່ນນີ້ລຳບາກສຸດໆ. ຄັນໄປຜາແອ່ນນີ້ຂີ່ລົດຊິງເຂົ້າໄປ. ແມ່ມັກແບບອັນນັ້ນ ແອດເວັນເຈີ ແອດເວັນເຈີ. ເອີ ແມ່ມັກຢູ່ຕອນນີ້ ຄັນໄປນີ້ຊິເຊົາມັກ. ແມ່ມັກແບບແອດເວັນເຈີນະ. ປີໜ້າໄປບໍ່ ຄັນມານະ ໄປອັນຜາແອ່ນບໍ່? ໄກບໍ່ ໄກປະມານ ແຕ່ວ່າໂຮງຮຽນຂອງເຮົາ ໂອ້ຍ ຢູ່ຫ່າງໄກຊອກ ໂຕມັນກໍມາເຮັດວຽກຊ່ວຍ ໄກຈາກນີ້ໄກ. ໂອ້ ເປັນ ນີ້ລະເນາະ ຫຼາຍຄົນຊ່ວຍກັນເນາະ. ມາລ່ອງຊານນີ້ ຄັນວ່າບໍ່ຕັ້ງໃຈແທ້ໆນີ້ແມ່ນມາບໍ່ຮອດເດີ ເພາະວ່າ ບໍ່ແມ່ນທາງຜ່ານ ບໍ່ແມ່ນທາງຜ່ານ ຕ້ອງເປັນຄົນທີ່ມີບຸນ ແລ້ວກໍເປັນຄົນງາມເທົ່ານັ້ນເຖິງຈະມາໄດ້. ແນ່ນອນເນາະ ຄົນງາມນີ້ແມ່ ມີບຸນບໍ່ປານໃດ ມັກຄົນງາມ. ທຸກຄົນຢູ່ນີ້ງາມເບິດທຸກຄົນ ມີແຕ່ຄົນງາມໆໃນນີ້. ເອີ ມິສລາວຄົນນີ້ນະ ເຄີຍ ນັບເບິດ ນັບແຕ່ເດີ ຂອງແມ່ຍິງຫັ້ນ ມິສ ມິສຈີຣີ ຫ້າເກົ້າ ເຮົາວ່ານະ ແມ່ຍິງເທົ່າໃດຫັ້ນ? ເອີ ແມ່ຍິງຄົບແລ້ວບໍ່? ຍັງເທົ່າໃດ? ໃສ່ມາດູໃນຖົງມີຫຍັງແດ່? ປາດທິໂທ ໃນຖົງມີເສື້ອ ມີຖົງບິກ ມີປຶ້ມ. ໂອ້ ຖືກໃຈຂະໜາດເລີຍຜູ້ຍິງນີ້. ເສື້ອ ມີຖົງບິກ ມີເກີບ ມີອັນນີ້ ສໍສີເນາະ ໄດ້ຫຼາຍຢູ່. ອູ້ ຈະໂທບອກເຂົາເຈົ້າແລ້ວວ່າ ອັນນັ້ນ ມື້ອື່ນບໍ່ໃຫ້ຂາດຊິ. ເອີ ຢ້ຳເພິ່ນວ່າມື້ອື່ນບໍ່ໃຫ້ຂາດຮຽນເດີວ່າຊີ້ ຂ້ອຍຢາກໄດ້ເຄື່ອງ. ໂອ້ຍ ບໍ່ແຈ້ງຕອນນີ້ກໍບໍ່ທັນແລ້ວ ຄັນນັ້ນລະເດ ຮອດໂມງເຂົາເລີກຮຽນລະ. ມີແຕ່ພາວະນາບໍ່ໃຫ້ຂາດຮຽນມື້ອື່ນນະ. 4 ນາທີ ເອີ ເອີ ອູ້ ເອີ ບໍ່ທັນ ອູ້ກໍບໍ່ມີແບັດອີກໂທລະສັບ. ໂອ້ຍ ເຈີເຈ ໂອ້ຍ ເຮົາບອກແລ້ວນະ. ເດ້ ອັນນີ້ຂອງຜູ້ຍິງນະນີ້. ຜູ້ຊາຍຊອງອັນນັ້ນຫວາ ຊອງສີສົ້ມຫັ້ນຫວາ? ບໍ່ ມັນມີເກີບໄຊອັນ 8 ກັບໄຊ 10 ມັນໄດ້ ໄຊ 8 ເພິ່ນຫາ 10 ມັນໄດ້ ບໍ່ແມ່ນຊິເອົາແຕ່ຜູ້ນ້ອຍໃຫ້ຜູ້ໃຫຍ່ໄດ້ ແຕ່ວ່າອີກໜັກແດ່ເກີບເດີ ພໍ ອັນຜູ້ຍິງຜູ້ນ້ອຍນະພໍແລ້ວ ເອົາຜູ້ໃຫຍ່ມາໃສ່ແບບນີ້ນະ ເພື່ອຖືກອັນພວກອອກໃຫຍ່ເດ້. ເອົາໄວ້ໃຊ້ອອກຕົງນີ້ນະ ແຄ່ຽງເຊເວັນ ຍັງບໍ່ເຂົ້າໃຈກັບການເຮັດວຽກຢູ່ ດຽວນີ້ມີແຕ່ແຍກໆກັນໄປກ່ອນ ດຽວນີ້ມີນາກໍມາລະ. ໂອ້ 10 ປີເດ້ ເອີ ຍັງມີແລ້ວ ເອີ ເອີ ເຮົາກໍໄປໂຮງຮຽນນັ້ນຊັ້ນນະ ໃນໂຮງຮຽນນັ້ນນະ ຈະໄປ. ອັນນີ້ລູກກໍມັກ ນີ້ ອັນລູກກໍເຊື່ອງໄວ້ກໍຄືສອງຄູ່ ຊອກບໍ່ເຫັນແລ້ວກໍແລ້ວຕົວລູກ. ເອີ ມັນຈະແມ່ນສັນສັນ ພໍ່ແມ່ລູກຫຼານເປັນຄົນທີ່ດີ. ແຮວ ແຮວຄັກແຮງ ແຮວ. ເອີ ເຫຼືອກໍໄດ້ລູກ. ແຮວກໍວ່າເບິ່ງເພິ່ນນຳ ຍັງຊຸນລະມຸນຢູ່ດຽວນີ້. ໂອ້ ເກີບອັນນີ້ຄັກກວ່າເກີບອັນສີດຳ. ເອີ ແມ່ນີ້ມັນກໍຢາກໄດ້ມາເນາະ. ເອົາ ຈົນໜ້າເບັນເບີພວກເຮົາ ພ້ອມກັນເນາະ. ໂອ້ຍ ບັກໃຫຍ່ບັດນີ້ ເຂົ້າເລີຍ ເຂົ້າເລີຍ ເຂົ້າ ຈະຂຽນບອກວ່າ ໂອ້ ຈັດອັນນັ້ນໃສ່ເບິດລະ ຂະໜົມນີ້ຈຶ່ງໃສ່ນຳຫຼັງຫວາ? ອູ້ ຊື້ຂະໜົມອັນນີ້ມາຂາຍນຳ ແຄມປັສນີ້ ຕອນນ້ອຍຂ້ອຍມັກມັກ ແຕ່ວ່າບໍ່ໄດ້ເຫັນຂາຍແລ້ວດຽວນີ້ ຢູ່ຮ້ານເຮົາກໍບໍ່ມີຂາຍ ກັບອັນນີ້ຄືກັນ ເປັນຕາຊື້ມາຂາຍ ຂະໜົມເດັກນ້ອຍເພິ່ນມັກ. ໃສ່ລະຄູ່ໜຶ່ງລະສອງເທື່ອ ໃສ່ລະນີ້ ໄປສາກນຳມີນາເດ້. ໂອ້ຍ ອັນສະປີດ ໂອ້ຍ ສະປີດ ສົ່ງໄປມື້ນີ້ບໍ? ໃກ້ເດືອນນະ ເພິ່ນຈັດເຄື່ອງໄປເນາະທຸກຄົນເນາະ ເຮົາຄົນຫຼາຍລະ ດຽວເຮົາມາເບິ່ງວຽກທາງນີ້ຕໍ່ກັບຕົ້ນຕານ. ຕານ ເບິ່ງອັນນີ້ເຮົາດູ ຕານ ເບິ່ງອັນນີ້ເຮົາດູ ເປັນຈັ່ງໃດ ປູນເຫຼືອຢູ່ຫວາ? ລອງຕົວະ ລະບົບໃດນີ້ນະ. ໂອ້ ປູນຄືວ່າເຂັ້ມດີແທ້ ເຕີມຫວາ? ໂອ້ ເຫຼືອຢູ່ປູນ ເອົາອັນນັ້ນຂັນແລ້ວລະ ມີແຕ່ອັນນັ້ນບໍ? ທີ່ແທ້ລ້ຽງເຮັດໜ້າໂຕະຖິ້ມໄວ້ອີກອັນໜຶ່ງ ພໍດີຄັກກັບຊົງຜົມນີ້. ໄອ້ແກະເບິ່ງ ແກະເບິ່ງ ເປັນຈັ່ງໃດ? ເຈົ້າໄວ້ທາງນອກນີ້. ເປັນຫຍັງ ເປັນເຫຼັກ. ໂອ້ Amazing. ເຄີຍເຮັດຢູ່ຕັນ? ຮະ? ໂອ້ ລາວເຊາະ ລາວ ອັນນີ້ລາວແຖມມາໃຫ້ຫວາ ຫຼືຈັ່ງໃດນີ້? ຮະ? ໂອ້ຍ ມັນເຫ່ຍໝົດແລ້ວຫວາ? ມັນຄືເຫ່ຍໝົດເລີຍຕັນ. ໂອ້ ພີອີກ ພີອີກ. ນີ້ໃສ່ເຫຼັກເກາະນີ້. ຮະ? ໃສ່ເຫຼັກເກາະ. ແມ່ນຫວາ? ເອີ ນີ້ທີ່ເຮົາເອົາປູນເທ. ໂຕເຄີຍເຮັດຢູ່ຕົວະ. ເຮົາເອົາປູນເທໆ ແລ້ວເຮົາເອົາເຫຼັກກອດນີ້ ກອດນີ້ ກອດນີ້ 2 ເສັ້ນ. ລອງມາໃສ່ຕົວະ ເຫຼັກເຮົາກໍມີ. ປູນໃສ່ແລ້ວກໍຍັກໆໆ. ລອງດູ ປູນຄູ່ດຽວຕົວະ ເຫຼັກຢູ່ຫຼັງລົດນະ. ເອີ ຕົວໜີບລາວໃຫ້ບັກຫຼາຍ. ທານ້ຳມັນ. ທານ້ຳມັນດີກວ່າ. ອັນນີ້ເອົາມາເຮັດຂາຍໂດຍສະເພາະທຸກຄົນ ອັນນີ້ກໍໄດ້. ໂອ້ ແຕ່ກໍຍາກຢູ່ເດີ ເຮັດອັນນີ້ກໍໄດ້. ມີລວດລາຍ ມີຫຍັງອີກ ຂ້າງນີ້ອີກ ຕ້ອງໄດ້ເກັບໄວ້ດີໆ ຕົວໜີບນີ້. ທີ່ຈິງບອກເຂົາເຈົ້າວ່າສັ່ງສອງອັນ ແຕ່ວ່າເງິນເບິດທຸກຄົນ ເງິນມັດຈຳຖິ້ມໃຫ້ເຂົາ ແລ້ວກໍເລີຍແບບເອົາແຕ່ອັນດຽວມາກ່ອນ ເງິນມັດຈຳກໍໄວ້ນຳເຂົາຢູ່ ຄັນມີເງິນແລ້ວກໍຈຶ່ງເອົາອີກ. ເປັນຫຍັງຫວາ? ຫື? ເທບໍ່ ປູນເປັນຫຍັງ? ອັນໃດ? ປູນເປັນຫຍັງເທຫວາ? ນີ້ຫວາ? ເອີ ເທຈັງຫວາ ຕັ້ງໃຈເອົາມາລອງເທອັນໜຶ່ງແຫຼະນີ້ນະ. ມັນຊິເປັນປະມານນີ້ເດ້ ຢູ່ເຫຼັກຢູ່ຫຼັງລົດນີ້ເດ້. ເອົາເຫຼັກມາເລີຍ. ເບິ່ງເຂົາເຈົ້າເຮັດ ບໍ່ແມ່ນທຳມະດາເດີ ເຮັດອັນນີ້ກໍຍາກຢູ່ເດ້ ສ່ວນຊິໄດ້ມຸມ ສ່ວນຊິໄດ້ອົງສາມັນ. ແພງຢູ່ທຸກຄົນ ແບບໂຕນີ້ນີ້. ອັນນີ້ມາລອງເບິ່ງ ເຮັດແລ້ວກະເອົາໄປຂາຍ ຂາຍຊຸດລະແສນ. ເຕົາດັງໄຟທຸກຄົນ. ໄປໃສ່ເຫຼັກກັນບໍ່? ດຽວໃຫ້ຕົ້ນຕານຄົນເອົານີ້ລະ ຊິເອົາອັນເຫຼັກມາໃສ່ກ່ອນ. ມັນໃຜນອນຢູ່ຫຼັງລົດມື້ນີ້? ນອນຫວາ? ນອນຢູ່ ນອນທ່າເຮົາ ເຈັບແອວເດ້. ຫຼາຍເດ້ ບໍ່ຈັກກີ່ອັນຫັ້ນ ແລ້ວບໍ່ແລ້ວຕິ? ດີແທ້ກະ ຄັນວ່າງກະພາກັນໂບກຊ່ວຍກັນໃຫ້ມັນແລ້ວໄວໆ. ຄັນຄົນດຽວໂບກໜ້າດຽວນີ້ ໂອ້ຍ ໜ້າລຳຄານ ບໍ່ແມ່ນຫຍັງດອກ. ເມື່ອຍກໍນັ່ງ ນັ່ງສະຫງົບ. ແທ້ກະມີຕັ່ງຄ່ອຍປັດກະຍ້າຍຕັ່ງອອກ ມັນກະທຳມະດາຢູ່ ແຕ່ວ່າມັນວຽກໜ້າເກົ່າມັນໜ້າລຳຄານນະ. ມື້ອື່ນໄປແລ້ວ. ອັນນີ້ປູນເຫຼືອ ແລ້ວກໍເລີຍມາລອງເລີຍທຸກຄົນ. ບໍ່ເຄີຍເຮັດຈັກເທື່ອກໍອັນນີ້ ຕອນໄອ້ໄປເມືອງເງິນກໍບໍ່ໄດ້ເຮັດຈັກບາດ. ລາວເຄີຍລາວບໍ່ໄດ້ເຮັດເດ້. ຮະ? ໄປເມືອງເງິນລາວເຄີຍລາວບໍ່ໄດ້ລາວເບິ່ງ. ເອີ. ໂອ້ ຂອງລາວເຄີຍລາວເປັນນັອດຈັບກໍ ແມ່ນບໍ່? ນັອດມາລວດເລີຍ ຂອງລາວເຄີຍ ແຕ່ບໍ່ໄດ້ເປັນຫຍັງດອກ. ອັນນີ້ປ່ຽນລະບົບຕິ ອັນນີ້ປ່ຽນລະບົບໃໝ່ຕິ ອັນນັ້ນລຸ້ນເກົ່າ ອັນນີ້ລຸ້ນໃໝ່. ມັນງະໄດ້ນັອດ ເອີ ເຫຼັກທົບ. ໂອ້ ຮັກສາດີໆ ອັນນີ້ ເສຍນີ້ເປັນເລື່ອງເດ້ນີ້ນະ ຄັນວ່າບໍ່ມີນີ້ ຫາເຫຼັກເຮັດເຫຼັກຈັບນີ້ກໍຍາກຢູ່ເດ້. ຕ້ອງໄດ້ເຮັດໄວ້ຈັບຫຼາຍຢ່າງຢູ່ທຸກຄົນ ເພາະວ່ານະ ເຮັດໄວ້ຈົນອັນນັ້ນພຸ້ນແຫຼະ ບີບຈົນໃຫ້ມັນຢູ່ປູນພຸ້ນແຫຼະ. ພໍດີປູນເຫຼືອ ປູນເຫຼືອກະ ຄັນມັນບໍ່ພໍກໍເອົາຊາຍໃສ່ອີກເອີຍ. ນີ້ ໂປະເຊະເລີຍ. ຕ້ອງມີນ້ຳມັນດຳເນາະ ບໍ່ມີນ້ຳມັນດຳບໍ່ໄດ້ເລີຍ ອັນນີ້ເດັດຂາດເລີຍ ຕ້ອງມີ. ເຫຼັກໃສ່ແຕ່ບ່ອນທາງໜ້ານີ້ແມ່ນບໍ່? ຈັກເສັ້ນ? ດຽວມາລອງເບິ່ງ ຄັນວ່າມັນໂອເຄນີ້ກະຊິເອົາໄປໃສ່ກ່ອນໜ່ວຍນີ້. ລະອັນ ເຂົາເຈົ້າໜ້າຈະແຖມອັນນັ້ນມານຳເນາະ ແຖມອັນນະ ແຖມລູກມັນມານຳເນາະ ໂຕລູກໃສ່ມັນຫັ້ນເດ້ ແບບອັນນະ ເທໂຕເປັນປ່ອງເປັນປ່ອງຫັ້ນນະ ໂຕຂັ້ນມັນຫັ້ນນະ. ໂອ້ ເຂົາເຈົ້າໜ້າຈະແຖມໃຫ້ມານຳ ອ້າຍວ່າ ຄັນວ່າມາເປັນຊຸດນະ. ເຂົາເຈົ້າລະເຮັດແຕ່ແນວນີ້ມາໃຫ້ເນາະ. ຊາວໂສດແລ້ວນະຊິເນາະ. ຄັນເຄີຍໃສ່ກໍເສີມຕົວະ. ອາໂກຍ ທົດລອງ ທົດລອງທຸກຄົນ. ເຮັດອອກມາໄດ້ດີນີ້ ເຮັດຂາຍ ເຮັດຂາຍນີ້ ມື້ໜຶ່ງແກະໄດ້ຈັກໜ່ວຍຕັນ? ຮະ? ມື້ໜຶ່ງນະ ອາຢ້ານຄືແບບຕັງນີ້ແຫຼະ ອ້າຍວ່າໜ້າຈະປະມານ ມື້ໜຶ່ງນີ້ໜ້າຈະ ຄັນເຮັດຕາກແດດນີ້ໄດ້ປະມານສາມຫາສີ່ ຄັນເຮັດຢູ່ໃນຝົນນີ້ ອ້າຍວ່າໄດ້ແຕ່ສອງ ອ້າຍວ່າ. ມັນອາກາດເຢັນເນາະ. ເອີ ອັນນີ້ມາລອງເບິ່ງທຸກຄົນ ມັນກະໂອເຄເດ້ ຄັນວ່າເຮົາເຮັດໄດ້ ມັນກະບໍ່ໄດ້ເປືອງງົບຫຼາຍວ່າຊັ້ນຊະ. ບັດຊິແກະລະເອົາຕັ້ງແມ່ນບໍ່? ບັດຊິແກະລະໄດ້ເອົາຕັ້ງແມ່ນບໍ່? ໃສ່ປູນບໍ່ຫຼາຍ ລະກະເປັນຕາແບບປູນເຫຼືອຊີ້ນະທຸກຄົນເນາະ ປູນເຫຼືອເຮົາກະເຮັດໄວ້ ເຮັດໄວ້ ມັນກະໂອເຄຢູ່. ໃສ່ບໍ່? ບໍ່ໃສ່. ເອົ້າ ໂຕຄິດວ່າໃສ່ກະໃສ່ເອີຍ. ໃສ່ເນາະ ລອງເບິ່ງເນາະ ເນາະ ເຮົາເຮັດດັງຊິເດນີ້ນະ. ລອງບໍ່ໃສ່ຫວາ? ແຕ່ວ່າຄັນບໍ່ໃສ່ນີ້ ຄັນວ່າມັນແຂງ ມັນກະຢູ່ໂຕດີຄືກັນໄດ໋ຫວາ? ບໍ່ຊັ້ນກະເອົາໄມ້ກະໄດ້ນະ ຫັກໃສ່ໜ້ອຍໜຶ່ງນະຕານ. ນີ້ໄມ້ອັນນັ້ນມາເຫຼົາໆໃສ່ໜ້ອຍໜຶ່ງກະໄດ້ນະ. ເບິ່ງທຸກຄົນ ບໍ່ເຊົາອະ ເຊີແມ່. ນີ້ນະ ໄມ້ຕົວຂ້າງໆນີ້ກະໄດ້ນະ. ໂອເຄຢູ່ ຕານໄດ້ເລື່ອງຢູ່ຫວາ? ງ່າຍກ່ອນ ຕາມເຄີຍ ຕາມເຄີຍບໍ່ເປັນຊິບໍ່? ຍາກກວ່ານີ້ເຫລອ? ແບບເຫຼັກນີ້ເຮົາທາໃນສ່ຳໃດສ່ຳໜຶ່ງມັນກໍໄດ້ແລ້ວເນາະ. ມັນບໍ່ຄືແບບປູນ ມັນບໍ່ຄືແບບໄມ້ ຄືແບບໄມ້ ບໍ່ຄືແບບປູນ ສ່ຳໃດສ່ຳໜຶ່ງມັນກໍໂອເຄລະ. ບໍ່ທາກໍໄດ້ນະເຫຼັກນີ້. ເບົາ ແຕ່ທາດີກວ່າ. ອອກກໍງ່າຍໆ. ໂອ້ ອັນນີ້ເຂົາໂຍນມັນບູມ. ຫື? ເຫັນບໍ່ ເຂົາໂຍນມັນບູມ. ເຂົ້າໃສ? ເຮັດຈັ່ງໃດມັນຄືບູມ? ຕີມັນອອກກໍໄດ້ຕົວະ. ກ້ອນຕີກັນນີ້ເດ້. ມື້ອື່ນທຸກຄົນເນາະ ໄປແຈກເຄື່ອງແຈກຂອງ. ງານຝີມື ຕົວຊິໄດ້ມາແບບນີ້ ໂອ້ ກໍຊອກຍາກຢູ່ເດ້ທຸກຄົນເນາະ ຕ້ອງໄດ້ສັ່ງເອົາກໍ ອັນນີ້ນີ້ ສັ່ງມາສອງອັນ ຈ່າຍເຂົາແຕ່ອັນດຽວ ງົບເບິດ. ເປັນຕາບາດມືແທ້ວະ. ບາດເຂົາກໍຫຼົບຄົມ. ຮະ? ບາດເຂົາກໍຫຼົບຄົມ. ຫຼົບຢູ່ຫວາ? ເຮັດແລ້ວກໍເອົາປູນເທໃສ່ກົ້ນອີກເນາະ. ບໍ່ໃສ່ກໍໜ້າຈະໄດ້ເນາະ ໃສ່ກໍດີ ເຫຼັກນະ. ປູນນີ້ ຄັນວ່າມັນໄດ້ແຂງນີ້ກໍແຂງດີຢູ່ກໍ. ເດ້ ພໍດີ ລອງຂອງໃໝ່. ມື້ອື່ນບໍ່ໄປນຳກັນວ່າຊັ້ນ? ຮະ? ກຣີດຢາງຫວາ? ມື້ອື່ນນະ? ຍັງບໍ່ໄດ້ໄປ ກຣີດຢາງ ກຣີດຊະ. ຄັນຟ້າເປັນຈັ່ງຊີ້ກໍໄດ້ໄປ ຄັນຟ້າບໍ່ເປັນກໍບໍ່ໄດ້ໄປ. ຟ້າເປັນແນວນີ້ກໍໄປລົ້ມຫົວນັ້ນກໍແລ້ວຕົວະ. ມື້ນີ້ຫວາ? ໄປມ້າງຫົວ. ມື້ນີ້ຫວາ? ເຂົາເຈົ້າເຊົາແລ້ວຕິເບາະ ແລງລະ. ນີ້ ໂອ້ ຄັກໆໆໆໆ. ສະຫຼັກຊື້ໃສ່ກ່ອນບໍ ສ້າງຕານ. ເອີ ສຳຄັນນະນີ້ ຕ້ອງເຮັດໃຫ້ມັນພຽງໆ ໄວ້ນີ້ ເພາະວ່າເຮົາຕັ້ງພື້ນ. ຈະເງຍເງີບເງຍເງີບບໍ່ໄດ້ເດ້. ກະມັນສະໝັງແລ້ວກະແກະອອກ ແລ້ວກະໄດ້ເລື່ອງລະ. ມື້ນີ້ນີ້ກະຈັດເຄື່ອງຈັດຂອງທຸກຄົນເນາະ ຈັດເຄື່ອງຈັດຂອງໃສ່ໃຫ້ເຕັມ ແລ້ວກະມື້ອື່ນກະກຽມລຸຍ. ໃຜທີ່ມັກຄລິບນີ້ ຝາກຄົນກົດໄລກົດຕິດຕາມຊ່ອງໂຕໂຢສອງລໍ້ພາລໍເດີ. ໄປຖ້າເບິ່ງນຳກັນທຸກຄົນເນາະ ມື້ອື່ນນີ້ກະຊິໄດ້ໄປໂຮງຮຽນລະ. ໂອ້ ຈະເປັນຈັ່ງໃດ ໄວ້ເຈີກັນຄລິບໜ້າທຸກຄົນ.